ສະບາຍດີພີ່ນ້ອງ, ມື້ນີ້ຊິໄປເກືອເປັດເກືອໄກ່. ເຂົ້າເກືອໄກ່. ຍ່າງຜ່າສວນອ້ອຍໄປ, ຄອກໄກ່ກໍຢູ່ໄກແດ່, ຍ່າງໃນປ່າໃນດົງ. ເປັດໄກ່ໝາກິນກໍຊິເບິດແລ້ວ, ຍັງໜ້ອຍດຽວ, ລ້ຽງໄວ້ພໍໄດ້ເປັນເຊື້ອເປັນແນວ. ປ່ອຍອອກບໍ່ໄດ້, ຂັງໄວ້ຕະຫຼອດ. ປ່ອຍໄປກໍໝາກິນ, ຈັນພອນກິນ. ຍັງວ່າຂັງໄວ້ບໍ່ໄດ້ປ່ອຍເພິ່ນນີ້. ຝົນກໍຕົກດິນເດີຢູ່. ໄກ່ກໍເຫຼືອແຕ່ເທົ່ານີ້, ໝູໝາກິນເບິດ. ປ່ອຍໄປບໍ່ໄດ້, ເປັດໄກ່ກໍດີ, ມີແຕ່ແນວກິນ, ແນວລ້ຽງຢູ່ປ່າຢູ່ດົງ. ໄກ່ 50-60 ຍັງເຫຼືອໄກ່ເທົ່ານີ້, ຄັນບໍ່ຂັງໄວ້ກໍແມ່ນບໍ່ຍັງພໍໂຕນັ້ນ.